າບສະບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ້. ມື້ນີ້ເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວແຊນແນລ. ພີ່ນ້ອງ ສາວໄທຊິພາພີ່ນ້ອງມາເຮັດອັນແຊບໆກິນເນາະພີ່ນ້ອງເນາະ. ມື້ນີ້ເປັນຂະໜົມແບບລາວໆໄທໆເນາະພີ່ນ້ອງເນາະ. ຫຼາຍໆຄົນກໍຄືຊິແບບ ຄືຊິໄດ້ກິນແລ້ວ ແຕ່ວ່າກະມາເບິ່ງນຳກັນເນາະ. ວິທີເຮັດກໍຄືສາວໄທຫັ້ນລືມຖ່າຍຄລິບເລີຍ ເມື່ອກີ້ໜຶ່ງນີ້ຫາ ເຮັດໄປເກືອບ 50% ແລ້ວ. ນີ້ພີ່ນ້ອງເດົາກັນມາເນາະວ່າແມ່ນຫຍັງ. ໂອ້ ກະຊາມສາວໄທກະເກົ່າແກ່ມະໂຫລານຂະໜາດ. ໂອ້ ບໍ່ເຫັນເນາະພີ່ນ້ອງ. ນີ້ ເອົ້າ ບໍ່ເຫັນຊ້ຳ. ເຮັດຈັ່ງໃດຈັ່ງຊິເຫັນ ນີ້. ດຽວສາວໄທຊິມາສະເຫຼີຍເນາະ ກໍຄືສາວໄທນະຊິເຮັດສັງຂະຍາໝາກອຶພີ່ນ້ອງ. ນີ້ເດ້ ໝາກອຶນີ້ມາຈາກສວນ ມາແຕ່ນາແບບສົດໆໃໝ່ໆເນາະພີ່ນ້ອງເນາະ. ໂອ້ ງາມຂະໜາດເລີຍ. ນີ້ເດ້ ເຮົາກໍຊິເຮັດຜ່າມັນພ້ອມ. ຕອນລ້າງຕອນປອກຫັ້ນ ສາວໄທບໍ່ໄດ້ທັນໄດ້ຖ່າຍຊ້ຳເນາະພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆ. ແຕ່ວ່າສາວໄທກໍຊິມາອະທິບາຍສູ່ຟັງຄ່າວໆ ໃນວິທີແບບການເຮັດເນາະ ກໍບໍ່ໄດ້ຫຍຸ້ງຍາກປານໃດພີ່ນ້ອງ. ກໍຊິມີໝາກອຶເນາະ ແລ້ວກະໄຂ່ ແລ້ວກະນ້ຳຕານ ເກືອນິດໜຶ່ງ ແລ້ວກະທີ່ຂາດບໍ່ໄດ້ກໍແມ່ນກະທິເນາະພີ່ນ້ອງເນາະ. ອັນນີ້ກໍຄືຊິກເນເຈີເລີຍ ຄຳວ່າຂາດກະທິໄປກໍຄືເຮັດບໍ່ໄດ້ເລີຍເນາະພີ່ນ້ອງເນາະ ຫຼືວ່າຂາດອັນໃດອັນໜຶ່ງໄປກໍເຮັດບໍ່ໄດ້ຄືກັນ. ນີ້ ສັງຂະຍາໝາກອຶໜ່ວຍເຍີະໆເລີຍ. ສາວໄທກະໄດ້ອັນປອກອອກເນາະ ນີ້ ແບບຕັດອອກນີ້ ແລ້ວເຮົາກະອັນຄຸຍໆເອົາໃຍ ແລ້ວກະໃນເພິ່ນອອກເນາະ. ໃນຫາ ເຮົາຊິເອົາໃສ່ກະເຕາະ ແລ້ວກະເອົາໄວ້ຕາກແຫ້ງ ໄປປູກຕໍ່ນະພີ່ນ້ອງເນາະ. ນີ້ ແລ້ວກະລ້າງໃຫ້ສະອາດ ແລ້ວກະເອົາຫາແນວຂັດໆໆເນາະພີ່ນ້ອງ ຂັດທາງນອກມັນ ນີ້. ແລ້ວກະສຳລັບໃຈສັງຂະຍາຂອງເຮົານີ້ ເຮົາກໍໃສ່ໄຂ່ເຈັດໜ່ວຍເດີພີ່ນ້ອງເນາະ. ອັນ ມັນກໍຄືຊິເຫຼືອແຫຼະ ອັນໃສ່ໝາກອຶຫັ້ນນະພີ່ນ້ອງ ແຕ່ກໍບໍ່ເປັນຫຍັງ ເພາະວ່າສາວໄທກະຊິເຮັດເມນູອັນສັງຂະຍາຕໍ່ເລີຍ ສັງຂະຍາທີ່ແບບ ສັງຂະຍາໃສ່ໄຂ່ ໃສ່ເຂົ້າຫັ້ນເດ້ພີ່ນ້ອງ. ນີ້ເດ້ ຈະເປັນເຂົ້າກ່ຳເນາະ ທີ່ວ່າສາວໄທອັນໝ້າໄວ້ ແລ້ວກໍໜຶ້ງຮຽບຮ້ອຍ. ວິທີການໝ້າກໍຄືສາວໄທຊິເອົາອັນເຂົ້າກ່ຳນີ້ເຄິ່ງໜຶ່ງ ແລ້ວກະເຂົ້າຂາວເນາະ ເຂົ້າສານຂາວຫາເຄິ່ງໜຶ່ງພີ່ນ້ອງ ປະສົມໃສ່ກັນ ແລ້ວກໍໝ້າປະມານຊົ່ວໂມງໜຶ່ງ ຫຼືວ່າ 30 ນາທີ 40 ນາທີກໍໄດ້ເນາະ ຈົນກວ່າເຂົ້າຫາຊິເຂົ້າເນື້ອເຂົ້າໜັງ ແລ້ວກໍປ່ຽນສີເປັນສີມ່ວງຄືກັນເບິດນະພີ່ນ້ອງເນາະ. ກໍຊິມີປະມານນີ້. ມາ ຂັ້ນຕອນຕໍ່ໄປ ສາວໄທກໍຊິໃສ່ໝາກອຶເນາະ. ນີ້ ເອົາໄຂ່ນີ້ໃສ່ໝາກອຶ ແລ້ວເຮົາກໍຊິໄປໜຶ້ງກັນ ເພາະວ່າສາວໄທກໍຄ້າງໝໍ້ໄວ້ຮຽບຮ້ອຍແລ້ວເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງນຳກັນຂັ້ນຕອນແຕ່ລະຂັ້ນຕອນເດີພີ່ນ້ອງເດີ. ນີ້ເດີພີ່ນ້ອງ ອັນນີ້ກໍຄືໄຂ່ທີ່ສາວໄທຫັ້ນໄດ້ຕີໃສ່ກັບນ້ຳຕານ ແລ້ວກໍກະທິ ແລ້ວກໍເກືອປົ່ນໜ້ອຍໜຶ່ງນະພີ່ນ້ອງ. ຜູ້ໃດຢາກໃສ່ເກືອເພີ່ມຄວາມແບບເຄັມໆໜ້ອຍໜຶ່ງເນາະ ຕັດຫວານກໍໃສ່ໄດ້ເລີຍ ເພາະວ່າສາວໄທກໍຮູ້ສຶກວ່າຄັນບໍ່ໃສ່ແລ້ວມັນບໍ່ແຊບເນາະ. ອັນນີ້ແມ່ນກອງຮຽບຮ້ອຍເດີພີ່ນ້ອງ ຕົວໃດທີ່ວ່າເປັນຟອງເຮົາກໍຕັກອອກເລີຍ ນີ້ເດ້ ຕັກອອກເລີຍເນາະພີ່ນ້ອງເນາະ. ນີ້ເດ້ ຕັກອອກເລີຍ. ສາວໄທນະກອງໃສ່ອັນແນວກອງປະມານສ່ຳນີ້ເລີຍ ຮູນ້ອຍໆເນາະ. ສາວໄທວ່າສ່ຳນີ້ກໍໂອເຄແລ້ວເນາະ. ດຽວຊິຂະລົນໃຫ້ນ້ຳຕານທາງລຸ່ມມັນຂຶ້ນມາກ່ອນເນາະ. ນີ້ ເຮົາກໍຊິໃສ່ລົງໄປເລີຍ. ອັນນີ້ກໍຄືສາວໄທເຮັດເຜື່ອເນາະ ເຮັດເຜື່ອວ່າເຮົາຊິໄປເຮັດສັງຂະຍາ ໜ້າສັງຂະຍາໃສ່ເຂົ້າຊີ້ເດ້. ນີ້ ໃສ່ເກືອບເຕັມເດີພີ່ນ້ອງເດີ ເຜື່ອເພິ່ນຟູຂຶ້ນມາພີ່ນ້ອງ. ເດ້ ໃສ່ປະມານຂອບໝໍ້ນີ້ເລີຍພີ່ນ້ອງ ນີ້ເດີ ປະມານສ່ຳນີ້ເດີພີ່ນ້ອງເດີ. ຢ່າໃສ່ເຕັມເດີພີ່ນ້ອງ ເພາະວ່າຄັນໃສ່ເຕັມແລ້ວເພິ່ນພູນອອກມາແລ້ວເພິ່ນຈະບໍ່ສວຍເນາະ. ທີ່ເຫຼືອເຮົາກໍຈະມາໃສ່ຖ້ວຍແກ້ວ. ຄັນບໍ່ມີຖ້ວຍແກ້ວກໍທຸກຄົນກໍໃສ່ຖ້ວຍເຫຼັກແຮ່ງດີເນາະພີ່ນ້ອງເນາະ. ນີ້ ໂອ້ ພໍດີເຕັມເລີຍເດີພີ່ນ້ອງ. ເຫຼືອໜ້ອຍໜຶ່ງ ເຮົາໃສ່ຕົວນີ້ ນີ້ ນິດໜຶ່ງເດ້. ພະຍາຍາມບໍ່ໃຫ້ມັນເຕັມເນາະ ເຮັດໃດກໍໄດ້ບໍ່ໃຫ້ມັນເຕັມ ໃຫ້ມັນເຫຼືອໄວ້ນິດໜຶ່ງ. ປະມານສ່ຳນີ້ນະພີ່ນ້ອງເນາະ. ນີ້ ເປັນຈັ່ງໃດພີ່ນ້ອງ? ດຽວຊິໃຫ້ເບິ່ງຕອນທີ່ເພິ່ນສຸກເດີພີ່ນ້ອງເດີ. ເຮົາກະ ຝາທີ່ເຮົາເຮັດໄວ້ຫັ້ນນະພີ່ນ້ອງ ຢ່າປິດເນາະ ເພາະວ່າມັນຊິເຮັດໃຫ້ໝາກອຶໃຫ້ມັນແຕກ ໄຂ່ມັນກໍຈະບໍ່ສວຍ ແລ້ວມັນກໍນານສຸກ ມັນສຸກແລ້ວມັນບໍ່ຟູ ມັນບໍ່ສວຍເນາະ. ກໍເອົາຕາມນີ້ແຫຼະ ເພາະວ່າສາວໄທເຄີຍປິດແລ້ວມັນກໍບໍ່ງາມ. ໄປ ດຽວເຮົາໄປຄ້າງໃສ່ໝໍ້ກັນເລີຍເດີພີ່ນ້ອງເດີ. ນີ້ພີ່ນ້ອງ ເປັນຈັ່ງໃດ? ກໍໃຫຍ່ເຕີບຢູ່ໄດ໋ ກໍຄ່ອນຂ້າງທີ່ຈະໃຊ້ເວລາໜຶ່ງດົນແດ່ໜ້ອຍໜຶ່ງນະພີ່ນ້ອງເນາະ. ປະມານ 1 ຊົ່ວໂມງກວ່າໆພຸ້ນແຫຼະ ຈັ່ງຊິສຸກ ເພາະວ່າສາວໄທກໍໃຊ້ໄຟບໍ່ແຮງປານໃດຫັ້ນນະ ເອົາປານກາງກໍພໍ ຄ່ອຍໆເພິ່ນສຸກເນາະພີ່ນ້ອງເນາະ. ໄປ ດຽວເຮົາໄປໃສ່ໃນໝໍ້ແດງກັນເລີຍເດີ. ລືມບອກນະພີ່ນ້ອງ ຜູ້ໃດທີ່ວ່າບໍ່ມີໝໍ້ແດງກໍສາມາດໜຶ້ງໃສ່ໝໍ້ໜຶ້ງໄດ້ເລີຍຈ້າ. ປັນຖ້ວຍເນາະ ໂຕເປັນຖ້ວຍເຮົາກະເອົາໄປໜຶ້ງໃສ່ນຳກັນເລີຍພີ່ນ້ອງ. ໂອ້ ໃສ່ແບບໃດເນາະ? ວ້າວ ເຮົາກໍມາຊິກເຂົ້ານະພີ່ນ້ອງເນາະ. ອັນນີ້ຈະເປັນເຂົ້າກ່ຳທີ່ສາວໄທຫາປະສົມກັບເຂົ້າຂາວ ແລ້ວກະປະໃຫ້ເພິ່ນເປັນສີດຽວກັນນະພີ່ນ້ອງ. ດຽວເຮົາມາຊິກນຳກັນເລີຍເດີ. ອັນນີ້ສາວໄທຊິເຮັດເປັນເຂົ້າໃສ່ກະທິນະພີ່ນ້ອງເນາະ. ແຕ່ເຂົາເອີ້ນຫຍັງແຫຼະ ເຂົ້າກ່ຳແຫຼະເອີ້ນເນາະ. ແຕ່ວ່າສາວໄທບໍ່ມີໝາກພ້າວໃສ່ຊ້ຳພີ່ນ້ອງເອີຍ. ສາວໄທກໍຊິເຮັດເປັນສັງຂະຍາເອົາ ເພາະວ່າສາວໄທກໍໄດ້ໜຶ້ງໜ້າໄຂ່ແລ້ວ ເຮົາກໍຊິໃສ່ກະທິເນາະ ແລ້ວກະຊິໃສ່ເກືອປົ່ນໜ້ອຍໜຶ່ງ. ເຮັດຄ້າຍໆຄືອັນສັງຂະຍາໝາກອຶເລີຍ ແຕ່ວ່າພຽງແຕ່ວ່າເຮົາບໍ່ໄດ້ໃສ່ໝາກອຶເນາະ ປະມານນີ້ເລີຍພີ່ນ້ອງ. ແລ້ວກໍບໍ່ໄດ້ໃສ່ໄຂ່ເນາະ ໃສ່ໄຂ່ແຄ່ແບບໂປະທາງເທິງຊື່ໆ ຄົນລະຊັ້ນ. ບາດນີ້ເຮົາຊິກນຳກັນເລີຍເດີພີ່ນ້ອງເດີ. ນີ້ພີ່ນ້ອງ ເຫັນບໍ່? ແລ້ວເຮົາກະເອົາຝາປິດໄວ້ ໃຫ້ເພິ່ນສຸກຄັກໆເນາະພີ່ນ້ອງເນາະ. ຫຼັງຈາກທີ່ເພິ່ນສຸກແລ້ວ ເຮົາກະຊິເອົາມາໃສ່ກະຊາມ ໃສ່ກະຊາມແລ້ວ ແລ້ວເຮົາກະຊິມາຕົ້ມນ້ຳຕານກັບກະທິເນາະພີ່ນ້ອງເນາະ. ເພື່ອໃຫ້ມັນ ກະທິກັບເກືອກັບນ້ຳຕານນີ້ມັນແບບວ່າແຕກເຂົ້າກັນ ແຕ່ວ່າເຮົາຊິບໍ່ໃຊ້ໄຟແຮງ ເພາະວ່າຈະເຮັດໃຫ້ກະທິແຕກມາແລ້ວມັນຊິບໍ່ແຊບນະເນາະ. ໄປ ດຽວໄປຕິດຕາມນຳກັນຕໍ່ ຕອນຕໍ່ໄປນະ. ຜູ້ໃດທີ່ວ່າຢາກໄດ້ເຮັດກິນກະດ້ວຍວິທີງ່າຍໆ ແບບວິທີບ້ານໆ ຄືສາວໄທກະເອົາໄປເຮັດໄດ້ເດີພີ່ນ້ອງເດີ. ຫຼືຖ້າວ່າໃຜເນາະບໍ່ມີເຕົາໄຟຄືຢູ່ເຮືອນສາວໄທ ກະສາມາດໃຊ້ໝໍ້ແດງເນາະພີ່ນ້ອງເນາະ ເຮັດແບບສາວໄທໄດ້ເລີຍເດີພີ່ນ້ອງເດີ. ໄປ ດຽວເຮົາໄປລໍຖ້າໃຫ້ເພິ່ນສຸກກ່ອນ. ນີ້ຈ້າ ນີ້ກໍຄືໜ້າຕາຂອງເຂົ້າກ່ຳເນາະ ນີ້ເດ້ ນີ້ພີ່ນ້ອງ ຈະເປັນໜ້າຕາແບບນີ້ເລີຍ. ເຂົ້າກ່ຳປະສົມເຂົ້າສານຂາວຫັ້ນເດ້ພີ່ນ້ອງ. ກຳລັງນຸ້ມພໍດີກິນພີ່ນ້ອງເອີຍ. ສາວໄທກໍຊິກຂຶ້ນມາໃສ່ກະຊາມປະໄວ້ນະພີ່ນ້ອງເນາະ. ເພິ່ນຢາກເຢັນກໍບໍ່ເປັນຫຍັງດອກພີ່ນ້ອງ ເພາະວ່າເຮົາຍັງຕົ້ມອັນນ້ຳກະທິກັບອັນນ້ຳຕານໃຫ້ມັນແຕກຢູ່ເນາະ. ສຳລັບນ້ຳກະທິເຮົາກໍຕ້ອງຂະລົນແບບຂະລົນດຸໆນະພີ່ນ້ອງ. ໃຜມີໃບເຕີຍຕອນນີ້ໃສ່ກະໃສ່ໃບເຕີຍເອົາເດີພີ່ນ້ອງເດີ ມັນຈັ່ງຫອມເນາະ. ສາວໄທລືມເກັບເອົາໃບເຕີຍມາໃສ່ ດຽວຈັກໜ້ອຍຈັ່ງຊິໄປເກັບມາໃສ່ ລືມພີ່ນ້ອງ. ກະໃສ່ເກືອປົ່ນບ່ວງໜຶ່ງນ້ອຍໆເນາະ ບໍ່ເຕັມບ່ວງ ໃສ່ນ້ຳຕານ ໃສ່ກະທິພີ່ນ້ອງເອີຍ. ໃສ່ແລ້ວເຮົາກໍເອົາໄປໝ້າໃສ່ເຂົ້າ ປະໃຫ້ເພິ່ນ ປະປະມານ 20-30 ນາທີ ເພື່ອໃຫ້ເພິ່ນດູດນ້ຳກະທິເຂົ້າໄປ ມັນຈະຫອມຫວານ ແລ້ວກໍແຊບຫຍັງເນາະ. ແລ້ວກໍມາຂູດໝາກພ້າວ ຖ້າເອົາໝາກພ້າວໃສ່ກໍໄດ້ ແລ້ວກໍກິນໄດ້ເລີຍພີ່ນ້ອງ. ນີ້ ສຳລັບສາວໄທຊິເຮັດເປັນອັນ ເຮັດສັງຂະຍາເອົາເນາະ ສັງຂະຍາໝາກອຶ ແລ້ວກໍສັງຂະຍາເຂົ້າເລີຍ ສັງຂະຍາເຂົ້າກ່ຳ. ເຮັດພີ່ນ້ອງເອີຍ ຄວາມວ່າຢາກເຮັດ ຄັນສາວໄທຢາກກິນແລ້ວສາວໄທດຸ ດຸໂລດໃດ໋ ເຮັດ ຄັນມີເຄື່ອງເຮັດແລ້ວສາວໄທເຮັດໂລດ. ຊື້ກິນເຂົາມັນກໍໄດ້ພີ່ນ້ອງ ແຖມລາຄາຖືກກວ່ານີ້ອີກ ກະກິນເທື່ອໜຶ່ງແລ້ວ ແລ້ວກະພໍເຊົາຢາກແລ້ວກະຢ່າເນາະ. ແຕ່ສຳລັບສາວໄທ ສາວໄທເຮັດເພື່ອອ້າຍເພື່ອນ້ອງ ເຮັດເພື່ອຫຼາຍຄົນ ເຮັດປະໄວ້ກະ ຈັກໜ້ອຍກະເຂົາເລີກວຽກເລີກງານເຂົາກໍມາກິນເນາະ. ເປີດຕູ້ມາກະມີຂອງກິນ ທັງຂອງຄາວຂອງຫວານ. ພີ່ນ້ອງ ສຳລັບໂຕນີ້ກະນ້ຳຕານກະແຕກຮຽບຮ້ອຍແລ້ວເນາະ ກະໄດ້ແລ້ວນີ້. ຈາກທີ່ສາວໄທຊິກມາຮຽບຮ້ອຍ ເຮົາກໍຊິມາໝ້າກັນເນາະພີ່ນ້ອງເນາະ. ນີ້ໝ້າແບບນີ້ເລີຍ. ໜຶ້ງໄປໜຶ້ງມາກໍຫຼາຍເຕີບ. ກໍຊິມາໃສ່ນ້ຳກະທິທີ່ເຮົາຕົ້ມໄວ້ນະພີ່ນ້ອງເນາະ. ນີ້ ນ້ຳກະທິໃສ່ລົງໄປເລີຍ. ສ່ພໍຖ້ວມ ພໍປະມານສ່ຳນີ້ ພໍດີເປະເລີຍພີ່ນ້ອງ ເພື່ອເພິ່ນດູດເຂົ້າຫັ້ນນະ ເພື່ອເພິ່ນຊຶມເຂົ້າໄປເນາະ ເພາະວ່າເຂົ້າກ່ຳນີ້ມັນຄ່ອນຂ້າງທີ່ຈະແຂງ. ເຮົາກໍໝ້າໄວ້ຈົນກວ່າເພິ່ນຊິດູດນ້ຳເຂົ້າໄປຈົນເບິດເນາະ. ຫອມໆ ພີ່ນ້ອງ ຫອມກະທິອ່ອນໆ ມັນໆ ເຄັມໆ ນິດໜຶ່ງ ຫວານ ຫວານຕາມ ເຄັມນຳນະ ເນາະ ມັນໆ ຂອງກະທິຊີ້ເລີຍ. ຕອນຄົນພະຍາຍາມຢ່າຄົນແຮງເດີພີ່ນ້ອງເດີ ເພາະວ່າຈະເຮັດໃຫ້ເມັດເຂົ້າຂອງເພິ່ນນະແຕກ ແລ້ວມັນຈະບໍ່ສວຍ. ປະມານນີ້ເລີຍ ເຮົາກໍເຄ່ຍໆ ໄປ. ປະມານນີ້ຄືຊິໄດ້ແລ້ວເນາະ ນີ້ ເຫັນບໍ່ພີ່ນ້ອງ? ດຽວຖ້າເບິ່ງຕອນແລ້ວເດີພີ່ນ້ອງເດີ. ບັດນີ້ດຽວເຮົາຖ້າຊິມນຳກັນ. ສາວໄທຂໍໂຕໄປປອກໜໍ່ໄມ້ຕໍ່ດີກວ່າ ເພື່ອຖ້າເຂົ້າແລ້ວ. ໜ້າຕາສັງຂະຍາໝາກອຶກໍເປັນປະມານນີ້ເລີຍ ທຸກຄົນ ກຳລັງຟູຂຶ້ນມາເນາະ. ອັນນີ້ຫາແມ່ນສຸກແລ້ວ ໂຕນີ້ນະ ໂຕຝານີ້. ຄັນເຮົາຢາກຮູ້ວ່າສຸກຫຼືຍັງ ແມ່ນເຮົາເອົາອັນນີ້ລົງໄປຈິ້ມເບິ່ງເດີທຸກຄົນເດີ. ຄັນວ່າຍັງມີນ້ຳຕິດຢູ່ແບບຊີ້ກໍຍັງບໍ່ທັນໄດ້ສຸກເນາະ. ອັນນີ້ອີກຈັກໜ້ອຍ ອີກປະມານ 30 ນາທີ 40 ນາທີຈຶ່ງສຸກໄດ້. ຫຼັງຈາກທີ່ສຸກ ເຮົາກໍມາພັກໃຫ້ເຢັນສາກ່ອນ ໃຫ້ເພິ່ນກ້ອນໂຕກ່ອນເນາະ ແລ້ວເຮົາຈັ່ງເອົາມາກິນ ມັນຈັ່ງແຊບ ມັນຈັ່ງເປັນວຸ້ນເນື້ອ ມັນຈັ່ງເປັນແບບວ່າດຶງໆ ຫັ້ນນະພີ່ນ້ອງ. ກໍປະມານນີ້ເລີຍເດີພີ່ນ້ອງເດີ. ເຊິ່ງເຂົ້າສາວໄທ ດຽວສາວໄທຊິພາໄປເບິ່ງເນາະ ເຂົ້າສັງຂະຍາເຮົາ. ເຂົ້າສັງຂະຍາຂອງເຮົາກໍກຳລັງກ້ອນໂຕນີ້ເດ້ທຸກຄົນ ເຫັນບໍ່? ມັນດູດນ້ຳເຂົ້າໄປແລ້ວຈ້າ ນີ້ ດູດນ້ຳເຂົ້າໄປແລ້ວ. ນີ້ ຍັງໜ້ອຍໜຶ່ງ. ສ່ຳນີ້ກໍປະມານນີ້ກໍກິນໄດ້ແລ້ວພີ່ນ້ອງ ສຳລັບຜູ້ມັກແຊະໆ ເນາະ. ແຕ່ວ່າສາວໄທຊິປະໃຫ້ເພິ່ນດູດນ້ຳຄັກໆ ກ່ອນ ແລ້ວຈັ່ງຊິໃສ່ສັງຂະຍາ ພໍດີໜຶ້ງສັງຂະຍາ ຈັ່ງໃດຈັ່ງສຸກເນາະ. ໜ້າໄຂ່ຂອງເຮົານະ ເອົາມາໂປະໃສ່ເທິງໆ ເລີຍ ກໍກິນກັບ ໂອ້ຍ ແຊບໆ ພີ່ນ້ອງເອີຍ. ຜູ້ໃດມີໃບຕອງກໍຫໍ່ໃສ່ໃບຕອງ ແຕ່ວ່າສາວໄທຊິໃສ່ຖ້ວຍກິນເນາະ ເພາະວ່າເຮົາກໍກິນເອງໃນເຮືອນເຮົາ ເຮົາບໍ່ໄດ້ເອົາໄປຂາຍ. ປະມານນີ້ເລີຍຈ້າ. ນີ້ພີ່ນ້ອງ ເປັນແນວໃດໜ້າຕາສັງຂະຍາຈ້າ? ນີ້ໆ ສັງຂະຍາເນາະ. ອັນນີ້ສາວໄທຊິໃສ່ກ່ອງ ແລ້ວກະໄປເອົາແບບວ່າ ເອົາໄປໃຫ້ແມ່ສາວໄທຢູ່ນາເນາະ ເພິ່ນລ້ຽງຄວາຍເມື່ອຍໆ. ນີ້ພີ່ນ້ອງ ເປັນຕາແຊບບໍ່? ອັນນີ້ຈະເປັນທາງເທິງນີ້ເປັນສັງຂະຍາເນາະ ທາງລຸ່ມກໍຈະເປັນເຂົ້າຫວານໆ ແຊບໆ ແບບຊີ້ພີ່ນ້ອງ. ນີ້ ບໍ່ໄດ້ເອົາໄປຂາຍເດີນີ້ຫາ. ນີ້ ໝາກອຶກໍຊິເປັນປະມານນີ້ເລີຍພີ່ນ້ອງ. ສາວໄທກໍເປີດຝາໃຫ້ມັນເຢັນເນາະ. ນີ້ ເຫັນບໍ່ພີ່ນ້ອງ ພໍຊິທຳຂາຍໄດ້ຢູ່ບໍ່? ສາວໄທກໍໄວ້ເຮັດກິນຢູ່ເຮືອນຫັ້ນແຫຼະ. ຄັນທຳຂາຍໄດ້ ສາວໄທຊິຂາຍໃຫ້ພີ່ນ້ອງ FC ເລີຍເປັນຄົນແລກນີ້. ມາ ດຽວເຮົາມາລອງປາດນຳກັນເນາະ ວ່າມັນຊິເປັນຕາແຊບສ່ຳໃດ. ນີ້ ມາ ເຮົາມາປາດນຳກັນເລີຍເນາະ. ຈັກເຢັນຄັກຫຼືຍັງ ຍັງເຢັນບໍ່ຢາກຄັກປານໃດນີ້. ສາວໄທພາປາດພ້ອມ ເພາະວ່າສາວໄທແບບຕື່ນເຕັ້ນ ບໍ່ເຄີຍເຮັດອັນສັງຂະຍາອັນໃຫຍ່ຈັກເທື່ອສ່ຳນີ້. ອ້າ ພີ່ນ້ອງ ວ້າວ ໂອ້ຍ ດີໃຈອະ. ໂອ້ ເຈົ້າຊິກິນບໍ່? ອ້າຍຊິກິນບໍ່? ອ້າ ສັງຂະຍາລຸແລ້ວ. ເກືອບໜ້າເລະພີ່ນ້ອງ ບິ້ງໜຶ່ງໜ້າເລະ. ນີ້ແຫຼະພີ່ນ້ອງເອີຍ ຄວາມແບບໃຈຮ້ອນຂອງສາວໄທເນາະ ມັນເຮັດໃຫ້ເປັນແບບນີ້ແຫຼະພີ່ນ້ອງເອີຍ. ເຮົາຕ້ອງຖ້າໃຫ້ເພິ່ນນະເຢັນ ແລ້ວກະເຊັດໂຕສາກ່ອນ ເຮົາຈັ່ງປາດອອກມາເດີພີ່ນ້ອງ ມັນຈັ່ງເປັນປ່ຽງງາມໆ ຄືເຄັກຊີ້ເດ້. ນີ້ ແຕ່ວ່າສາວໄທຫັ້ນຢາກຟ້າວແບບ ຢາກຣີວິວໃຫ້ພີ່ນ້ອງ FC ເບິ່ງວ່າມັນເປັນຈັ່ງໃດຫັ້ນນະ. ບໍ່ເຄີຍໜຶ້ງໝາກອຶໃຫຍ່ແບບນີ້ຈັກເທື່ອນະ. ນີ້ເດ້ ມັນກະໃຊ້ເວລາເຫິງດົນພີ່ນ້ອງ. ໂອ້ຍໆໆ ແຕ່ວ່າໂຕນີ້ນະມັນເປັນອັນນີ້ນີ້ ໂຕນີ້ງາມພີ່ນ້ອງ. ເປັນຈັ່ງໃດພີ່ນ້ອງ ສຳລັບຄລິບນີ້ເນາະ ຖ້າວ່າເປັນປະໂຫຍດສຳລັບພີ່ນ້ອງ FC ກະສາມາດເບິ່ງແລ້ວກະໄປເຮັດຕາມໄດ້ເນາະພີ່ນ້ອງເນາະ. ສາວໄທຊິມເບິ່ງແລ້ວ ຄວາມມາແຊບ ຄວາມມາແຊບເລີຍຈ້າ. ໂອ້ຍ ເບິ່ງ ຊິມເບິ່ງໂຕ ອັນໂຕມັນຂາດອອກຈາກກັນນີ້ ສັງຂະຍາແບບເດ້ງໆ ເດ້ງໆ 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 ເລີຍ. ຮ້ອນ ຍັງຮ້ອນຢູ່. ແຊບໆໆ ເຈົ້າກິນນຳຫຼັງເຈົ້າຫະ. ສຳລັບຄລິບນີ້ ສາວໄທກໍຊິໄດ້ຈາກລາພີ່ນ້ອງ FC ໄປກ່ອນເດີ. ສາວໄທຊິເອົາຂອງກິນໄປສົ່ງໃຫ້ແມ່ສາວໄທຢູ່ນາເນາະ. ສຳລັບຄລິບນີ້ ຜູ້ໃດທີ່ວ່າເບິ່ງຈົນຈົບຄລິບ ສາວໄທຂໍຂອບໃຈຫຼາຍໆເດີ. ມື້ໜ້າມາພໍ້ກັນໃໝ່ ບາຍບາຍ.